ການປັກດຳເຂົ້ານາປີ ກໍຖືວ່າສຳເລັດເນາະ ສຳເລັດໃນມື້ນີ້. ເບື້ອງນີ້ກໍດຳໃໝ່. ພາພີ່ພານ້ອງເລາະເບິ່ງເຂົ້າ ເຂົ້າຕົວດຳກ່ອນມັນງາມເນາະ. ດຳໃໝ່. ຜົນງານປີນີ້ກໍຄືວ່າງາມ ງາມໄວນະເຂົ້າເນາະ. ບັນຍາກາດຍາມແລງໆ ພີ່ນ້ອງເອີຍ ເລາະເບິ່ງເຂົ້າເນາະ ຕົວດຳກ່ອນ. ຍາມແລງໆ ມີສຽງຂຽດນາຮ້ອງ ຂຶ້ນແຕ່ດຳນາພີ່ນ້ອງເອີຍ ຂຶ້ນຊ້ຳຕາກາວແລງນີ້. ດຳໃໝ່. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ນາຢູ່ໃກ້ໆພູພີ່ນ້ອງເອີຍ ມ່ວນເດ້ ຍາມແລງມ່ວນ ບັນຍາກາດ ເຫັນສົນໜ້ອຍໜຶ່ງ ພູກະແຕ. ງາມສົມຄວນ ງາມສົມຄວນ. ຟັງຂຽດນາ ຂຽດນາຮ້ອງພີ່ນ້ອງເອີຍ. ໂອ້ ເຈັບຄໍ ແລ້ວນາເລີ່ມເຈັບຄໍພີ່ນ້ອງເອີຍ. ຍ່າງກັບຢູ່ນີ້ ໃຫ້ພີ່ໃຫ້ນ້ອງເບິ່ງໄຮ່ເບິ່ງນາ ຖືວ່າເບິ່ງນຳກັນພີ່ນ້ອງ ວ່າປີນີ້ຊິໄດ້ສ່ຳໃດເນາະ ຫຼືວ່າເຂົ້າຊິງາມປານໃດເນາະ ມາເບິ່ງນຳກັນ. ກໍຖືວ່າປີນີ້ຖືວ່າດຳແລ້ວ ດຳກ່ອນ ຕົວດຳກ່ອນຫັ້ນ ມາເບິ່ງກໍຖືວ່າຮູ້ສຶກວ່າຢາກງາມຂຶ້ນພີ່ນ້ອງເນາະ. ບໍ່ໄດ້ໃສ່ປຸຍພີ່ນ້ອງເອີຍ ທຳມະຊາດ ທຳມະຊາດ ດຳທຳມະຊາດເດ້. ມີຮົ່ມກົກມະຂາມ ນີ້ກົກມ່ວງພີ່ນ້ອງ ກົກມ່ວງ ກົກມະຂາມ ພຸ້ນຕໍ່ກັນເລີຍ. ນາຢູ່ໃກ້ພູພີ່ນ້ອງເອີຍ ມ່ວນໆ ເບິ່ງນຳກັນ ເບິ່ງນຳກັນ ມີເລົ້າເຂົ້າ. ກໍຖືວ່າສຳເລັດເສັດສິ້ນພີ່ນ້ອງເອີຍ. ເບື້ອງພຸ້ນໜອງເດີພີ່ນ້ອງເດີ ໝ່ອງກົກມະຂາມ ໄວ້ຊື້ປາມາລ້ຽງ. ງາມຫຼາຍ ງາມຫຼາຍຄັກພີ່ນ້ອງ. ຖືວ່າໄຮ່ນີ້ນ້ຳດຳກ່ອນໝູ່ພີ່ນ້ອງເນາະ. ໄຮ່ນີ້ລະໄຮ່ຕໍ່ກັນເລີຍ ແມ່ນເບິດ ດຳກ່ອນ. ຖືວ່າສົມຄວນພີ່ນ້ອງເອີຍ ປີນີ້ ວ່າເພິ່ນຈະຜົນໄດ້ຮັບຊິໄດ້ເທົ່າໃດບໍ່ທັນຮູ້ເນາະ. ວ່າເບິ່ງກົກມັນງາມເນາະ. ຖຽງນາ ຖຽງນານ້ອຍຄອຍແຄນ. ສ່ຳນີ້ບໍ່ໄດ້ວ່າຖຽງນານ້ອຍເດ້ພີ່ນ້ອງ ຖຽງນາໃຫຍ່. ເບິ່ງພຸ້ນດຳໃໝ່ພີ່ນ້ອງ. ງາມພີ່ນ້ອງ ມັນເປັນນາ ນາຄັນໄດ. ກໍຖືວ່າຈົບສ່ຳນີ້ແຫຼະພີ່ນ້ອງເດີ. ແຕ່ວ່າເຂົ້າງາມຊິອັບເດດຂຶ້ນເລື້ອຍໆ ໃຫ້ພີ່ໃຫ້ນ້ອງເບິ່ງ.